ກ່ອນອື່ນເລີຍ ກ່ອນທີ່ເຮົາ ເຮົາເອງຢາກຈະສາລະພາບເຖິງກັບທຸກຄົນທີ່ເຂົ້າມາເບິ່ງຄລິບນີ້ເລີຍວ່າ ທີ່ຈິງແລ້ວໂຕເຮົາເອງນັ້ນເຕັມໄປດ້ວຍອີໂກ້. ເຮົາເປັນຄົນທີ່ເຫັນແກ່ໂຕຕັ້ງແຕ່ຍັງນ້ອຍເລີຍ ແລ້ວກະທຸກຄັ້ງເລີຍເວລາທີ່ເຮົາຕັດສິນໃຈເຮັດອີ່ຫຍັງ ຫຼືວ່າວາງແຜນຈະເຮັດອີ່ຫຍັງກໍຕາມ ເຮົາກະມັກທີ່ຈະອວດວ່າຕົວເອງດີກວ່າຄົນອື່ນ, ອວດວ່າຕົວເອງນັ້ນແຕກຕ່າງ ແລະ ຄວນທີ່ຈະໄດ້ຮັບການຍອມຮັບຈາກຄົນອື່ນ. ເຊິ່ງເຮົາຢາກຈະສາລະພາບກັບທຸກຄົນເລີຍວ່າ ທຸກໆວິດີໂອທີ່ເຮົາຖ່າຍອອກມາ ແລ້ວກະຖ່າຍທອດມັນອອກມາໃນແຕ່ລະວິດີໂອທີ່ເຮົາໄດ້ໂພສລົງໄປໃນຢູທູບ ໃນຊ່ອງນີ້ ມັນບໍ່ໄດ້ມາຈາກຕົວຂ້ອຍເລີຍ. ມັນມາຈາກປັນຍາ ແລະກະຄວາມຮູ້ທີ່ຂ້ອຍໄດ້ຮຽນຮູ້ມາ. ແຕ່ທັງໝົດທັງມວນນີ້ ຢາກຈະບອກວ່າທຸກຄວາມຮູ້ທີ່ເຮົາເອົາມາແຊໃນວິດີໂອໃນຢູທູບນີ້ ທີ່ຈິງເຮົາບໍ່ໄດ້ເປັນເຈົ້າຂອງຂອງມັນດ້ວຍຊ້ຳ, ແຕ່ທຸກຄັ້ງທີ່ເຮົາເຮັດວິດີໂອນີ້ຂຶ້ນມາ ກ່ອນທີ່ເຮົາຈະມາຖ່າຍວິດີໂອນີ້ ເຮົາເຕັມໄປດ້ວຍອີໂກ້ ແລ້ວກະເຕັມໄປດ້ວຍຄວາມໝັ້ນໃຈວ່າທັງໝົດນີ້ມັນເປັນຂອງເຮົາ. ແຕ່ຢາກຈະຂໍໂທດທຸກຄົນເລີຍວ່າ ເຮົາເຮັດວິດີໂອດ້ວຍຄວາມເຫັນແກ່ໂຕ ແລ້ວ ນັ້ນແຫຼະ ສຳລັບວິດີໂອໃນມື້ນີ້ກະຢາກຈະມາສາລະພາບກັບທຸກຄົນວ່າ ເຮົານັ້ນເຮັດພາດນັ້ນແຫຼະ ແລ້ວກະຢາກຈະມາແບ່ງປັນຂໍ້ຄວາມຫຍັງບາງຢ່າງທີ່ຈັກກະວານໄດ້ສອນຂ້ອຍມາ, ເຊິ່ງເຮົາເອງຫາກໍນຶກໄດ້ໃນມື້ກີ້ນີ້. ເຊິ່ງນັ້ນແຫຼະ ກ່ອນທີ່ເຮົາຈະມາຮອດຈຸດນີ້ໄດ້ນັ້ນ, ໂຕຂ້ອຍເອງມັກຄິດມາຕະຫຼອດເລີຍວ່າ ມັນເກີດມາຈາກໂຕຂ້ອຍທີ່ເຊື່ອໝັ້ນໃນໂຕເອງ ແລ້ວກະເກີດມາຈາກໂຕຂ້ອຍທີ່ໝັ້ນໃຈວ່າໂຕເອງຈະຜ່ານທຸກຢ່າງມາໄດ້. ແຕ່ໃນທີ່ຈິງໆແລ້ວ ມັນບໍ່ແມ່ນໂຕຂ້ອຍຄົນດຽວເລີຍທີ່ເປັນຄົນເຮັດໃຫ້ຊີວິດໂຕເອງດີຂຶ້ນ. ຂ້ອຍບໍ່ຮູ້ເລີຍວ່າມາຮອດຈຸດນີ້ໄດ້ຈັ່ງໃດ. ເຊິ່ງກໍມາຮອດມື້ໜຶ່ງທີ່ຂ້ອຍໄດ້ຮຽນຮູ້ ແລ້ວກະໄດ້ທຳຄວາມເຂົ້າໃຈກ່ຽວກັບຈັກກະວານ, ກົດແຮງດຶງດູດ ຫຼືວ່າອີ່ຫຍັງກໍຕາມທີ່ເຂົາເຈົ້າເອົາມາແຊລົງໃນໂຊຊຽວມີເດຍ. ເຊິ່ງນັ້ນແຫຼະ ຫຼັງຈາກທີ່ຂ້ອຍໄດ້ຮູ້ຈັກກັບພະເຈົ້າ, ຂ້ອຍກໍຮູ້ສຶກວ່າ ຂ້ອຍເອງນັ້ນເປັນມະນຸດຄົນໜຶ່ງເລີຍທີ່ເຕັມໄປດ້ວຍຄວາມໂງ່ ແລ້ວກະເຫັນແກ່ໂຕ ແລ້ວກະເຮັດອີ່ຫຍັງດ້ວຍຄວາມທະນົງຕົນຕະຫຼອດເວລາເລີຍ. ແລະ ສຳລັບວິດີໂອໃນຄັ້ງນີ້ກະນັ້ນແຫຼະ ຢາກຈະມາສາລະພາບກັບທຸກຄົນເລີຍວ່າ ຂ້ອຍເອງກໍບໍ່ໄດ້ເປັນຄົນທີ່ດີເພີເຟັກຫຍັງຂະໜາດນັ້ນ, ແຕ່ພະເຈົ້າກໍຍັງເລືອກໂຕຂ້ອຍທີ່ເປັນຄົນແບບນີ້ ໃນການທີ່ຈະມາແຊຂໍ້ຄວາມແບບນີ້ກັບທຸກໆຄົນທີ່ເຂົ້າມາເບິ່ງ. ຢ່າງໜ້ອຍກໍຂໍຂອບໃຈທຸກຄົນທີ່ກົດເຂົ້າມາເບິ່ງຄລິບໃນແຕ່ລະວິດີໂອ, ເຖິງແມ້ວ່າມັນຈະບໍ່ໄດ້ມີອິມແພັກອີ່ຫຍັງຫຼາຍຕໍ່ກັບຕົວຂ້ອຍເອງ, ແຕ່ຂ້ອຍກໍຮູ້ສຶກວ່າມັນເປັນກຳລັງໃຈທີ່ດີແຫຼະ ທຸກຄັ້ງທີ່ມີຄົນມາຕິຊົມ ແລະ ຄອມເມັນ. ເຊິ່ງກໍຕ້ອງຂອບໃຈພະເຈົ້າແຫຼະທີ່ນຳພາໂຕຂ້ອຍມາຮອດຈຸດນີ້ຂອງຊີວິດ. ສຳລັບຂໍ້ຄວາມໃນມື້ນີ້ກະບໍ່ມີອີ່ຫຍັງຫຼາຍ, ຢາກຈະ ມາແຊປະສົບການອີ່ຫຍັງບາງຢ່າງທີ່ມັນເຮັດໃຫ້ໂຕເຮົາເອງໄດ້ຮູ້ກັບຄວາມຈິງວ່າ ຂ້ອຍເອງຄົນດຽວນີ້ບໍ່ສາມາດທີ່ຈະກ້າວຂ້າມທຸກຢ່າງໄດ້. ຂ້ອຍຈຳເປັນຕ້ອງມີຜູ້ ເຮົາຕ້ອງມີແບບຄົນນຳທາງ. ຊຶ່ງນັ້ນແຫຼະ ມັນກໍຄືຜູ້ສ້າງຂອງເຮົາ ກໍຄືຄົນທີ່ເປັນຜູ້ສ້າງຈັກກະວານ ແລະ ສ້າງມະນຸດທັງໝົດຂຶ້ນມາ. ເຊິ່ງນັ້ນແຫຼະ ຢາກຈະມອບຄຳຂອບໃຈນີ້ໄປເຖິງລາວ. ແລ້ວກະສຳລັບໂອກາດໃນຄັ້ງນີ້ ຂ້ອຍກໍຢາກຈະ ບໍ່ມີຫຍັງຫຼາຍ. ຄັນວ່າແມ່ນໃຜທີ່ຟັງບໍ່ເຂົ້າໃຈຄລິບນີ້ ກໍຂໍໂທດຂໍອະໄພທຸກຄົນຫຼາຍໆ ເພາະວ່າບໍ່ຮູ້ເລີຍວ່າຈະມີໃຜຟັງມາຮອດຈຸດນີ້ບໍ່ ແຕ່ກະ ນັ້ນແຫຼະ. ຫຼັງຈາກທີ່ເຮົາໄດ້ເລີ່ມທີ່ຈະທຳຄວາມເຂົ້າໃຈ ແລ້ວກໍທຳຄວາມຮູ້ຈັກກ່ຽວກັບຜູ້ສ້າງຂອງເຮົາຫຼາຍຍິ່ງຂຶ້ນ, ມັນກໍເຮັດໃຫ້ຂ້ອຍໄດ້ຮູ້ເລີຍວ່າລາວຢູ່ກັບເຮົາມາຕະຫຼອດ ແລ້ວກະລາວພະຍາຍາມນຳທາງເຮົາໄປສູ່ຄວາມຖືກຕ້ອງມາໂດຍຕະຫຼອດ ແລະ ທຸກຄັ້ງເລີຍທີ່ລາວຊ່ວຍເຮົາ ຂ້ອຍກໍມັກລືມ ແລ້ວກະທະນົງຕົນວ່າທັງໝົດນີ້ມັນເກີດຂຶ້ນເພາະໂຕຂ້ອຍ, ແຕ່ໃນທີ່ຈິງແລ້ວມັນບໍ່ແມ່ນເລີຍ. ແລ້ວກະນັ້ນແຫຼະ ຫຼັງຈາກທີ່ຂ້ອຍໄດ້ຮຽນຮູ້ກ່ຽວກັບເລື່ອງເຫຼົ່ານີ້ມາໄດ້ ກະຮູ້ສຶກວ່າມັນເປັນອີ່ຫຍັງທີ່ເຮົາຕ້ອງຮຽນຮູ້ໃຫ້ໄດ້ຫຼາຍໆກ່ຽວກັບສິ່ງນີ້. ສຳລັບຂໍ້ຄວາມໃນຄັ້ງນີ້ກໍບໍ່ມີອີ່ຫຍັງຫຼາຍ. ຖ້າຫາກວ່າແມ່ນໃຜຟັງບໍ່ເຂົ້າໃຈກໍຂໍໂທດຂໍອະໄພຫຼາຍໆທຸກຄົນ ເພາະວ່າມັນເປັນຄລິບທີ່ຢາກຈະມາສາລະພາບກັບທຸກຄົນວ່າຂ້ອຍເອງບໍ່ໄດ້ເປັນຄົນທີ່ເພີເຟັກ ແລ້ວກະເຕັມໄປດ້ວຍຄວາມຜິດພາດອີ່ຫຍັງຫຼາກຫຼາຍເລີຍ ແລ້ວກະຄຳແນະນຳອີ່ຫຍັງຕ່າງໆທີ່ເຮົາໂພສລົງໄປໃນຢູທູບ ໃນອີ່ຫຍັງ ມັນກໍລ້ວນແລ້ວແຕ່ບໍ່ແມ່ນຂອງຂ້ອຍເລີຍ, ມັນເປັນຂອງຄົນທີ່ສອນຂ້ອຍມາ ເຊິ່ງນັ້ນກໍຄືພະເຈົ້າ ຫຼືວ່າຜູ້ສ້າງຂອງເຮົາ ຈັກກະວານ ທີ່ລາວໄດ້ມອບປັນຍາ ໄດ້ມອບອີ່ຫຍັງບາງຢ່າງໃຫ້ໂຕເຮົາເອງ ໃນການທີ່ຈະມາແຊໃຫ້ກັບທຸກຄົນ ແລະ ຂ້ອຍກໍຫວັງວ່າທຸກຄົນນັ້ນຈະສາມາດເຂົ້າໃຈ ແລະກະໄດ້ທຳຄວາມຮູ້ຈັກກັບໂຕຕົນຂອງພະເຈົ້າ ແລະ ຜູ້ສ້າງຂອງເຮົາຫຼາຍຍິ່ງຂຶ້ນ ເພາະວ່າໂລກໃບນີ້ມັນເຕັມໄປດ້ວຍຄວາມວຸ່ນວາຍ ແລະ ເຮົານັ້ນຖືກຍັດຍຽດດ້ວຍອີ່ຫຍັງທີ່ມັນແບບເປັນອີ່ຫຍັງຫຼອກລວງຕະຫຼອດເວລາ. ເຊິ່ງເຮົາເອງກໍເປັນຄົນຄິດຫຼາຍ ແລ້ວກໍຄິດກັງວົນ ແລະ ສຸດທ້າຍເຮົາກໍເຊື່ອໃນທຸກສິ່ງທຸກຢ່າງໃນໂລກໃບນີ້ ຈົນເຮັດໃຫ້ເຮົາຫຼົງລືມໄປເລີຍວ່າມັນມີຄົນທີ່ຢາກຈະຊ່ວຍເຮົາຫຼຸດພົ້ນອອກມາຈາກຈຸດໆນັ້ນອີ່ຫຼີ. ເຊິ່ງນັ້ນມັນກໍຄືຈັກກະວານ ແລ້ວກໍຜູ້ສ້າງຂອງເຮົາ ເຊິ່ງລາວຢາກຊ່ວຍທຸກຄົນອີ່ຫຼີ. ເຊິ່ງລາວແຫຼະເປັນຄົນທີ່ຊ່ວຍເຮົາອອກມາຈາກຈຸດໆນັ້ນຂອງຊີວິດ. ແລ້ວຕອນນີ້ຂ້ອຍກໍຮູ້ສຶກວ່າຢາກຈະມາແຊໃຫ້ກັບທຸກຄົນໄດ້ຮູ້ວ່າ ທີ່ຈິງແລ້ວບໍ່ວ່າທຸກຄົນຕອນນີ້ຈະຮູ້ສຶກວ່າທຸກຄົນຢູ່ໂຕຄົນດຽວ ຫຼືວ່າທຸກຄົນນັ້ນໂດດດ່ຽວມາສ່ຳໃດກໍຕາມ, ພະເຈົ້າຢາກບອກໃຫ້ທຸກຄົນຮູ້ວ່າລາວຢູ່ກັບທຸກຄົນມາໂດຍຕະຫຼອດ. ລາວເຂົ້າໃຈເຖິງຄວາມໂສກເສົ້າຂອງທຸກຄົນ, ບໍ່ວ່າທຸກຄົນຈະຢູ່ຈຸດໃດໃນຊີວິດຕອນນີ້. ລາວຢາກໃຫ້ທຸກຄົນນັ້ນໄດ້ເປີດໃຈ ແລ້ວກະໃຊ້ເວລາຢູ່ກັບລາວຈັກບຶດໜຶ່ງກໍໄດ້. ບໍ່ວ່າທຸກຄົນໃນຕອນນີ້ຈະຢູ່ຈຸດໃດຂອງຊີວິດ, ລາວຄິດເຖິງທຸກຄົນຕະຫຼອດເວລາ, ລາວຖ້າທຸກຄົນໄດ້. ທຸກຄົນຮູ້ບໍ່ວ່າທຸກຄັ້ງທີ່ທຸກຄົນໂສກເສົ້າເສຍໃຈ, ພະເຈົ້າ ຫຼື ຈັກກະວານ ລາວຈະແນເບິ່ງທຸກຄົນ ແລ້ວລາວກໍເວົ້າວ່າ ເຮີ້ຍ ຂ້ອຍຍັງຖ້າຢູ່ໃດ໋. ແລ້ວກໍທຸກຄັ້ງເລີຍທີ່ທຸກຄົນເຮັດອີ່ຫຍັງກໍຕາມທີ່ທຸກຄົນຈະແບບບໍ່ສາມາດໃຫ້ອະໄພໂຕເອງໄດ້ນະ, ລາວກໍຈະແບບ ບໍ່ເປັນຫຍັງ, ຂ້ອຍຈະຖ້າຢູ່ນີ້. ນັ້ນແຫຼະທຸກຄົນ, ສຳລັບຄລິບນີ້ບໍ່ມີຫຍັງຫຼາຍດອກ, ກໍຫວັງວ່າທຸກຄົນຈະເຂົ້າໃຈ ແລະ ທຳຄວາມຮູ້ຈັກກັບພະເຈົ້າຫຼາຍຍິ່ງຂຶ້ນ. ສຳລັບຄລິບນີ້ເບິດພຽງເທົ່ານີ້, ຂອບໃຈ.